ມື້ວານນີ້ກໍປາຂາວບອກເຂົາ ມື້ນີ້ກໍປາຂາວອີກ. ໂອ້ ອອກ ມື້ນີ້ອອກຫຍັງຊັ້ນ? ອອກນາກເນາະ. ມື້ໃດ? ອັນຄືນ ແມ່ນບໍ່? ອອກນາກ. ມື້ນີ້ອອກຫຍັງມື້ນີ້ຊັ້ນ? ບອກຕິຊື່ໆ ຈະຟັນຫຍັງ? ຂ້ອຍຫຼົງ ຟັນ ມັນບໍ່ອັນນັ້ນ ຟັນແລ້ວກໍຫຼົງ. ນອນຫຼາຍໂພດ ມັນກໍລືມເດ້. ນອນຫຼາຍ ນອນຫຼາຍຟັນຫຼາຍເດ້ເພິ່ນວ່າ. ບາງທີເຜິ້ງບໍ່ ເຜິ້ງບໍ່ມື້ນີ້? ຟັນບໍ່? ຈັກຟັນຈັກຫຍັງ ລືມໄປ ມາຄິດວ່າເຜິ້ງ. ເອົາ ມັກເລກເຜິ້ງ. ບໍ່ແມ່ນຈະຈັບເຜິ້ງມື້ນີ້ບໍ່? ຈັ່ງວ່າ ຢ້ານຈັບເຜິ້ງມື້ນີ້ບໍ່ຈັກ. ແຕ່ຄືນນີ້ ຟັນມື້ຄືນນີ້ຫວາ? ຟັນມັນຫຼົງ ຈັກເຜິ້ງຈັກບໍ່ໄດ້ ຄືເຜິ້ງ. ຈະເຫັນແນວໃດຈະຟັນ? ມັນຫຼົງຫຍັງວ່າ ມັນບໍ່ບອກເບິດ ຫຼົງ. ມັນບອກເບິດ ຫຼືວ່າເຈົ້າລືມນີ້? ລືມ. ປາຂາວເຮືອນ ເຂົາວ່າປາຂາວ ປາຂາວ. ເຈົ້າວ່າປາໝູໃຫ້ ເຈົ້າວ່າໄດ້ ຈະຟັນວ່າເຂົາໃຫ້ປາ. ເຂົາໃຫ້ ເຂົາເຫັນປາ ພໍສະພັດ. ເຂົາໃຫ້ຫຼາຍປານໃດ ປາຈັກໂຕ? ປາໃຫຍ່ບໍ່? ໂອ້ຍ ປາຫຼາຍ ເປັນຂອງ ຫຼາຍນະ ກໍຂອງ ຫຼາຍ. ອັນຟັນ ຟັນແລ້ວກໍຫຼົງ ຈື່ຕິ. ຟັນ ພໍສະພັດ ໄປກັບລາວ ມັນທົ່ວທີບລະຟັນ. ນອນຫຼາຍຟັນຫຼາຍເນາະ. ນອນຫຼາຍຟັນຫຼາຍ ບໍ່ ມັນບໍ່ເຂັດ. ບອກມື້ແລງກັນ ຄືວ່າຫັ້ນ ຫັ້ນ ວ່າແຕ່ຟັນ ວ່າໄງ ຍາລຸງຍັງ ເຂົາອຸ້ມໄກ່ມາ ມີເຊືອກມາແຕ່ເທິງຟ້າ. ຜູກທີ່ຂາ ອ້າວ ເຈົ້າຈະໄດ້ໄກ່. ວ່າແມ່ລູກໃສ່ຖືກ ເອົາໃສ່ກັບບໍ່ຫຼາຍ ກໍໄກ່. ເທື່ອໜຶ່ງປາໄຫຼ ເອົາທີ່ໄດ້ ໄດ້ ໄດ້ລີງ. ອັນນັ້ນລະໄມ້ລີງຢູ່ໃນທ້ອງ. ປາໄຫຼ. ປາໄຫຼໃຫ້ ໄຫຼລີງ. ລີງອອກ ລີງ ຕົວລໍເນາະ. ຕົວລໍ. ອັນນັ້ນກໍຖືກ ຫຼາຍຄົນຖືກ ຖືກ ເຈົ້າຟັນເອງຕິ? ຟັນເອງ. ຂ້ອຍເອງກໍຕົກເງິນແລ້ວ ກໍຕົກເງິນ. ເຈົ້າກໍຊື້ຄືກັນບໍ່? ກໍຊື້ ຖືກຄືກັນອີກ? ບໍ່ແລ້ວ ຕົກເງິນວ່າຊິແທງ ຫາກບໍ່ແທງ. ໂອ້ ຍັງຊິໄດ້ເງິນຢູ່ ຄືຊິໄດ້ເງິນ ພໍດີບໍ່ຖືກຊ້ຳບັດ. ກໍບໍ່ໄດ້ ບໍ່ໄດ້ ບໍ່ໄດ້ໃຊ້ ບໍ່ໄດ້ຊື້ເນາະ. ຫຼືວ່າຊື້ມັນຈັ່ງຊິຖືກ. ແຕ່ຍາດາວນີ້ ຍາດາວຢູ່ໜອງໄຊ. ມາວັດ ອັນນັ້ນຍາດ ບໍ່ມີຫຍັງ ລາວວ່າບໍ່ມີຫຍັງນີ້ ນີ້ເອົາໄກ່ນີ້ ໄປຊື້ເອົາໄດ້ລະ. ຂ້ອຍບໍ່ໄດ້ຊື້ ຊື້ຊາ ວ່າຊີ້ດີດອກ. ວ່າຊີ້ຫຼິ້ນ ວ່າຊີ້ ພະແພໄກ່ອອກ. ໂອ້ຍ ລາວຖາມຄືນ ລາວຊິວ່າຂ້ອຍຕົວະບໍ່ ຫຼືວ່າແນວໃດ? ຢ້ານວ່າບໍ່ໃຫ້ເງິນລາວ ເພື່ອຂ້ອຍບັດເອົາດີດອກ. ເຈົ້າບໍ່ໄດ້ຊື້ ບໍ່ໄດ້ຊື້ ເຂົາບອກແຕ່ບໍ່ຊື້. ລາວບອກແລ້ວບໍ່ຊື້. ແລ້ວບໍ່ຖືກຊ້ຳບັດ ແລ້ວບໍ່ໄດ້ຊ້ຳ ກໍບໍ່ໄດ້. ເຂົາບອກແທ້ໆບໍ່ເອົາ ໄກ່ອອກແຮກ. ໂອ້ ຂ້ອຍກໍວ່າ ຄັນວ່າແນວຂ້ອຍໃສ່ອັນ ຢູ່ໃນ 5000 ຫຼື 10000 ຂ້ອຍກໍຊິໃຫ້ລາວຢູ່ດອກ. ໂອ້ຍ ຄິດວ່າຊື້ຫຼາຍ ຄິດວ່າ ໂອ້ 10000 20000 ແທ້ວ່າຫັ້ນເງິນ ບໍ່ຫຼາຍ. ອໍ ເງິນວ່າຫັ້ນເນາະ. ຫັ້ນນະ ມັນບໍ່ແມ່ນຂອງເຮົາ. ແມ່ນເລີຍ. ຂ້ອຍຈະວ່າເຊົາ ເຊົາ ເຊົາແລ້ວບໍ່ຊຸມື້? ອັນນີ້ວ່າຂ້ອຍເຊົາ ເພາະວ່າເງິນເບິດນຳເລກແລ້ວ ໃຫ້ຍາມໃດ? ເງິນບໍ່ໄດ້ເບິດນຳເລກປານໃດດອກ. ບໍ່ເບິດພໍແສນ ແຕ່ວ່າຫຼິ້ນມາ ຖືກຈັກເທື່ອແລ້ວຫຼິ້ນມັນ? ອຸ້ຍ ຫຼາຍເທື່ອ ຖືກ ຖືກຫຼາຍເທື່ອແລ້ວ. ຖືກເລີຍ ຖືກເທື່ອລະພັນບໍ່? ເຖິງນຳບໍ່ລຽນ ຈະແຕ່ງນີ້ ໄປຊື້ ເອົາແຕ່ງໄປຊື້ອັນແມງມຸມ ຢູ່ເດີ ເຈົ້າ 5000 ກໍຈະແຕ່ງ ເຂົາກໍໃຫ້ຈະແຕ່ງອີກເຄິ່ງໜຶ່ງ ແລ້ວຈະແຕ່ງໄປຊື້ນຳບໍ່ລຽນ 5000 ຈະກໍແບ່ງເຄິ່ງອີກ ເອີ ກໍແບ່ງເຄິ່ງອີກ ໃຫ້ຈະແຕ່ງແດ່ ຫຼາຍປານໃດ 5000 350,000 ເອີ ແມ່ນແລ້ວເນາະ ກໍໄດ້ ກໍຖືກແລ້ວເຕີບ ເຈົ້າໄດ້ໃຊ້ແດ່ ກໍຖືກຫຼາຍເທື່ອເດີ ເອີ ກໍຖືກ ບອກຕິມື້ນີ້ ຍັງມື້ນີ້ ເອີ ບໍ່ເຫັນບອກຫຍັງ ໜູໃຫ້ມັນເສຍເງິນ ເສຍກໍເສຍເດ້ ສ່ຽງດວງເດ້ ບໍ່ເຂດ ຍັງວ່າ ມັນບໍ່ນັ້ນ ມັນຫຼາຍຄົນຖາມ ເອີ ສະຕອງ ຖືກນຳສະຕອງ ເອີ ແມ່ສະເຮືອຍຫັ້ນ ມາໃຫ້ເງິນຂ້ອຍ ຄ່າຂ້ອຍເວົ້າ ເອົາຊື້ຢາດູດຜູ້ເຖົ້າ 10000 ຄ່າຂ້ອຍເວົ້າຄືຜູ້ເຈົ້າຖາມນີ້ ແຕ່ຖ້າຂ້ອຍບອກ ເຈົ້າຕ້ອງ ບັດຂ້ອຍຖາມພັດບອກ ວ່າຈະຕ້ອງຖາມພັດບອກ ເອີ ຈະຕ້ອງຖາມ ມັນບໍ່ໃຫ້ແກ 10000 ຄ່າ ຄັນບອກຂ້ອຍກໍໃຫ້ຫຼາຍກວ່ານັ້ນ ເອີ ບໍ່ ມັນກໍບໍ່ຖືກຫຼາຍ ມັນມາໃຫ້ 10000 ລາຄາເຈົ້າເວົ້າ ເປັນບາດນະ ມັນຖືກ